ໂອ້ຍ ຍັງນ້ອງຕຸກອະ ເອົາເຂົ້າບໍ່? ເຂົ້າກິນບໍ່? ເຂົ້າ ເຂົ້າເຊົ້າເນາະ. ໂອ້ຍ ດຽວຊິເອົາມາຄືນ. ເອົາເວີຍ ເວົ້າຊັ້ນຂ້ອຍເນາະ ວ່າກໍໄດ້ ເຂົ້າພໍກິນ. ເອີ ກິນນຳກັນນັ້ນແຫຼະເນາະ ມີຫຍັງກໍກິນນຳກັນ ບໍ່ເປັນຫຍັງດອກພີ່ນ້ອງເອີຍ. ເອົາ ຕ່າງຄົນຕ່າງອາໄສໃຜເພິ່ງກັນນັ້ນແຫຼະເນາະ ເນາະ. ມີຫຍັງກໍກິນນຳກັນພີ່ນ້ອງເອີຍ ອ້າຍນ້ອງກັນ ຮັກແພງກັນຄືເກົ່າຫັ້ນແຫຼະ. ແຊບບໍ່ຊ່າງ? ຊິມາຄຸຍເລື່ອງອັນ ເລື່ອງເຈົ້ານ້ຳຫັ້ນແຫຼະເນາະ ຊິມາບອກມາແຈ້ງທາງນ້ອງໂອເພິ່ນກ່ອນ ວ່າເປັນມື້ໃດຊີ້ນະ. ໄດ້ບໍ່ ສອງສາມມື້ມັນ? ຮະ? ບໍ່ຮອດບໍ່ ສອງສາມມື້ມັນນີ້? ອັນແຈ້ງເລື່ອງນ້ຳນັ້ນບໍ່? ກະແຈ້ງເພິ່ນມື້ໃດເນາະ ສອງມື້ສາມມື້ແລ້ວບໍ່? ເອີ ຕອນນັ້ນນະວ່າຊິພາກັນສວນດິນອອກວ່າຊັ້ນເນາະ ກໍພໍດີຈັງຫວະ ໄດ້ຈັງຫວະພໍດີພີ່ນ້ອງ ມື້ວານນີ້ທາງບ່າວລາວເພິ່ນກໍເອົາລົດມາດຸດມາປັບໜ້າດິນເນາະ ຕອນແລກກໍວ່າຊິໃຫ້ນ້ອງໂອເພິ່ນຊວນເຂົ້າມາພໍດີແບບວ່າໄດ້ເຈາະນ້ຳກ່ອນຊີ້ນະ. ເພື່ອນເຈາະບາດານນະ ທາງທີ່ຢູ່ທີ່ ຄືໄປເອົາແຮ່ຫ້ອງນອກຫ້ອງນ້ຳ ບໍ່ ທາງນີ້ນະ ພໍດີຖາມທາງບ່າວລາວເພິ່ນແລ້ວນະ ເພິ່ນວ່າເຈາະຢູ່ໝ່ອງນັ້ນ ຢາກວ່າເຮັດກິນຕົວປອດຕົວໄພເນາະ. ເອີ ເພິ່ນ ທາງບ້ານນີ້ເພິ່ນມີແຜນແລ້ວນະ ວ່າຊິເຮັດເຮືອນຄົວກັບຫ້ອງນ້ຳຊີ້ນະ. ຄັນວ່າເຮົາຊິມາເຮັດໃກ້ກັນ ກໍເຈາະໃກ້ກັນມັນກໍບໍ່ໄດ້ເນາະ. ນ້ຳນະ ເອີ ນ້ຳແຕ່ຄືເຮົາເອົາໄປໄວ້ເຈໆກໍໄດ້ ໃນອະນາຄົດຕໍ່ໄປ ສົມມຸດວ່າເຮົາທັ່ງເພື່ອໄວ້ເດ້ ທັ່ງເພື່ອໃຊ້ໄດ້ເດ້. ເຮົາທັ່ງເຈໆໄວ້ເພື່ອຕໍ່ໄປ ສົມມຸດວ່າໃນອະນາຄົດຕໍ່ໄປເຮົາມີຟືນມີໄຟແລ້ວກໍເຮົາຊື້ໄດມາໃສ່ແລ້ວກໍ ເດ້ ເອົາຕົວນີ້ກໍໄດ້. ມັນກໍຢູ່ ແມ່ນບໍ່ ຊີ້ກໍໄດ້ ເພາະມັນຢູ່ຂ້າງກໍໄດ້ນະ ນ້ຳຫັ້ນເນາະ. ແມ່ນ. ແຕ່ມື້ວັນຈັນເດ້ນ້ອງເດີ ມື້ວັນຈັນແຫຼະ ເຈົ້າໄປຖາມເບິ່ງທາງບ່າວໝານ ເລື່ອງນ້ຳ ຮະ ໃຫ້ເພິ່ນແກ່ນ້ຳຄືເກົ່າຫັ້ນແຫຼະ ແກ່ນ້ຳມາໃຫ້ເພິ່ນ ໃຫ້ທາງກໍຢືມນຳນ້ອງແຕ. ມີແຕ່ມື້ອື່ນນະ ມື້ອື່ນຈັ່ງຍໍ ໄປຍໍຖັງມາເອົາໄວ້ ແຕ່ເຮົາຕ້ອງນ້ຳມື້ອື່ນນີ້ເນາະ. ວ່າໃນນີ້ພັດ ເອີ ບາດນີ້ໄດ້ຖ້ວຍຫຍັງມາບາດນີ້ນ້ອງໂອ? ລາບໝູ. ປາ ລາບໝູວ່າຊັ້ນພີ່ນ້ອງເອີຍ. ເຕັມທີ່ ມາ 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 ໄດ້ເຂົ້າຈ້ະ. ຄືມາຖືກຊ່ວງ ຄືມາຖືກຊ່ວງ ຖືກຍາມ ຖືກເວລາແທ້ອັນນີ້ບໍ່ເນາະ. ພີ່ນ້ອງເອີຍ ເອົາມາແຕ່ບ່ອນອື່ນ ເອົາສາລີ ເອົາມາແຕ່ໃສອັນນີ້ເນາະ. ມາ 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 ອໍ ຕີດັງທວນໆແທ້ນີ້ເນາະຊ່າງ. ເອົາເອີຍ ກ້ອຍບໍ່? ຢ່າແຫຼະ. ເອົ້າ ຖ້າເຂົ້າຕົວນັ້ນກ່ອນ ຖ້າເຂົ້າຕົວນັ້ນກ່ອນ. ສະບາຍດີເດີ ສະບາຍດີ ສະບາຍດີຊ່າງ. ຊິໄປແລ້ວບໍ່ນີ້? ແມ່ນ. ເອົ້າ ຍໍວ່າເຂົ້າມາວ່າຊິໄປບັດນີ້ເນາະ. ເອົາ ຊ່າງອີ່ມເລີຍ. ເອີ ກິນນຳກັນນີ້ມາ ກິນ ບໍ່ຢາກຊື້ດອກຊ່າງເອີຍ. ປ້າ ຕັ້ງໃຈດີເດີເນາະ ຕັ້ງໃຈດີອີ່ຫຼີວ່າ ຕັ້ງໃຈດີອີ່ຫຼີວ່າ ເພິ່ນຍໍວ່າເຂົ້າມາພາກັນໄປ. ເອີ ຫ້າຄົນກິນບໍ່ເບິດເດ້ນີ້. ເອີ ເບິດ ໄປແລ້ວ ນີ້ນະ. ພີ່ນ້ອງເອີຍເນາະ ໄດ້ໄປເວີຍບັດນີ້ ຍໍວ່າເຂົ້າມາປຸບບາດນີ້ ແປກຢູ່ເດ້ເນາະ. ເອີ ພີ່ນ້ອງເອີຍ ເອົ້າ ເລື່ອງລາວກະຖືວ່າລົງໂຕເບິດທຸກຢ່າງພີ່ນ້ອງເອີຍເນາະ. ບັນຍາກາດກໍເປັນສີງຽບໆບາດນີ້ເນາະ. ບໍ່ມີເລືອດ ບໍ່ມີລວນບາດນີ້ ມີແຕ່ປົກກະຕິບາດນີ້. ເອີ ເຮັດໄປເລື້ອຍໆເນາະ. ເອີ ເອົ້າ ເອີ ບ່າວຫຍັງກ່ອນຮະ? ໃສ ລາບໝູ ຊີ້ນໝູບ່າວຫຍັງ? ເອົາ ເຈົ້າແອນ ແອນ ແອນ ເອີ ບ່າວຫຍັງ? ເຂົ້າຍັງ ໂອ້ຍ ຍັງນ້ອງຕຸກອະ ເອົາເຂົ້າບໍ່? ເຂົ້າກິນບໍ່? ເຂົ້າ ເຂົ້າເຊົ້າເນາະ. ໂອ້ຍ ດຽວຊິເອົາມາຄືນ. ເອົາເວີຍ ເວົ້າຊັ້ນຂ້ອຍເນາະ ວ່າກໍໄດ້ ເຂົ້າພໍກິນ. ເອີ ກິນນຳກັນນັ້ນແຫຼະເນາະ ມີຫຍັງກໍກິນນຳກັນ ບໍ່ເປັນຫຍັງດອກພີ່ນ້ອງເອີຍ. ເອົາ ຕ່າງຄົນຕ່າງອາໄສໃຜເພິ່ງກັນນັ້ນແຫຼະເນາະ ເນາະ. ມີຫຍັງກໍກິນນຳກັນພີ່ນ້ອງເອີຍ ອ້າຍນ້ອງກັນ ຮັກແພງກັນຄືເກົ່າຫັ້ນແຫຼະ. ແຊບບໍ່ຊ່າງ? ຄືເຈົ້າຢູ່ໃຫ້ກ່ອນເນາະ. ບໍ່ ແຕ່ວ່າບໍ່ມີຜັກເນາະ. ບໍ່ມີຜັກແລ້ວ. ເອີ ມີຫຍ້າເດ້. ແລ້ວກໍມີຜັກມີຫຍ້າ. ເອີ ຕ້ອງມີຫຍ້າ. ຕ້ອງປູກໄດ້ຍາກ ຜູ້ໃຫຍ່ມັນຊ່ອຍໄດ້. ເອີ ຕຳລາມັນຕ້ອງມີຜັກມີຫຍ້າ. ເອີ ພີ່ນ້ອງເອີຍ ຖ້າບໍ່ມີ ຜັກກະຫຼ່ຳ ເຂົາບໍ່ໃຫ້ຂາຍໄດ້. ມີຜັກນີ້ ໂອ້ຍ ພີ່ນ້ອງເອີຍ ອັນນີ້ຄືກ້ອຍນີ້ເນາະ. ມີແຕ່ຜັກກໍຍັງດີກວ່າ ວ່າຫາອາຫານນະ. ວ່າລາວເມືອແລ້ວນ້ອງໂອ? ແມ່ນ ເມືອແຕ່ດົນແລ້ວ. ເມືອແຕ່ດົນແລ້ວເນາະ. ເພິ່ນຍັງຊິເຂົ້າມາໃໝ່ອີກບໍ່? ມາ 40 ເດ້. ກໍຖືວ່າງຽບພີ່ນ້ອງເອີຍເນາະ ທັງບ່າວໂອ ບ່າວບອດ ບ່າວວຽງ ບ່າວລາວ ພາກັນກັບເບິດແລ້ວເນາະ. ເອີ ມາແລງເດີ. ເຮັດຫຍັງບໍ່ແລງນີ້ ຊ່າງ? ຊິເອົາ ໂອ້ ຊິມຸງຕົວນີ້ບໍ່? ມຸງຕົວເທີບນີ້ອອກເນາະ ໃຫ້ມັນແລ້ວ. ເອີ ຕົວນີ້ແຕ່ງມາແກ້ບາດດຽວເນາະ ບາດດຽວນະ ມຸງມາເລີຍ ມັນໃຫ້ມັນຫົ່ມເລີຍ. ໄຄຢູ່ດອກ ມັນບໍ່ລົມເນາະ. ໄຄແຕ່ບໍ່ລົມ. ມັນບໍ່ລົມ ມັນບໍ່ອັນນັ້ນກໍໄຄຢູ່ດອກ ພີ່ນ້ອງເອີຍ. ເຂົາປີ້ງກໍບໍ່ຈະບໍ່ ປີ້ງກ່ອນ. ສັງກະສີເພິ່ນກໍມາສົ່ງເມື່ອວານນີ້ ພີ່ນ້ອງເອີຍ. ຕອນແລກກະນີ້ແຫຼະພີ່ນ້ອງເນາະ ກະມື້ນີ້ກະຊິມາຄຸຍເລື່ອງອັນ ເລື່ອງເຈາະນ້ຳຫັ້ນແຫຼະເນາະ ຊິມາບອກມາແຈ້ງທາງນ້ອງໂອເພິ່ນກ່ອນ ວ່າເປັນມື້ໃດຫັ້ນນະ. ໄດ້ບໍ່ ສອງສາມມື້ມັນ? ຮະ? ບໍ່ຮອດບໍ່ ສອງສາມມື້ມັນນີ້? ອັນແຈ້ງເລື່ອງນ້ຳນັ້ນບໍ່? ກະແຈ້ງເພິ່ນມື້ໃດເນາະ ສອງມື້ສາມມື້ແລ້ວບໍ່? ເອີ ຕອນນັ້ນນະວ່າຊິພາກັນສວນດິນອອກວ່າຊັ້ນເນາະ ກໍພໍດີຈັງຫວະ ໄດ້ຈັງຫວະພໍດີພີ່ນ້ອງ ເມື່ອວານນີ້ທາງບ່າວລາວເພິ່ນກໍເອົາລົດມາດຸດມາປັບໜ້າດິນເນາະ ຕອນແລກກໍວ່າຊິໃຫ້ນ້ອງໂອເພິ່ນຊວນເຂົ້າມາ ພໍດີແບບວ່າໄດ້ເຈາະນ້ຳກ່ອນຊີ້ນະ. ເພື່ອນເຈາະບາດານນະ ທາງພີ້ຢູ່ພີ້ ຄືໄປເອົາແຮ່ຫ້ອງນອກຫ້ອງນ້ຳ. ບໍ່ ທາງນີ້ນະ ພໍດີຖາມທາງບ່າວລາວເພິ່ນແລ້ວນະ ເພິ່ນວ່າເຈາະຢູ່ໝ່ອງນັ້ນ. ຢາກວ່າເຮັດກີ່ຕະປອກຕະໄພເນາະ. ເອີ ເພິ່ນ ທາງບ້ານນີ້ເພິ່ນມີແຜນແລ້ວນະ ວ່າຊິເຮັດເຮືອນຄົວກັບຫ້ອງນ້ຳຊີ້ນະ. ຄັນວ່າເຮົາຊິມາເຮັດໃກ້ກັນ ກໍເຈາະໃກ້ກັນມັນກໍບໍ່ໄດ້ເນາະ. ນ້ຳນະ ເອີ ນ້ຳໃດຄືເຮົາເອົາໄປໄວ້ແຈໆກໍໄດ້ ໃນອະນາຄົດຕໍ່ໄປ ສົມມຸດວ່າເຮົາຖັງເພື່ອໄວ້ເດ້ ຖັງເພື່ອໃຊ້ໄດ້ເດ້. ເຮົາຖັງແຈໆໄວ້ເພື່ອຕໍ່ໄປ ສົມມຸດວ່າໃນອະນາຄົດຕໍ່ໄປເຮົາມີຟືນມີໄຟແລ້ວກໍເຮົາຊື້ໄດມາໃສ່ແລ້ວກໍ ເດ້ ເອົາຕົວນີ້ກໍໄດ້. ມັນກໍຢູ່ ແມ່ນບໍ່ ຊີ້ກໍໄດ້ ເພາະມັນຢູ່ຂ້າງກໍໄດ້ນະ ນ້ຳຫັ້ນເນາະ. ແມ່ນ. ເອີ ມັນກໍບໍ່ໄດ້ວ່າຊິ ມັນຕ້ອງມີ ແບບວ່າ ມັນກໍບໍ່ໄດ້ວ່າຊິໄປກິນພື້ນທີ່ປານໃດດອກເນາະ. ບໍ່ ເອີ ຖ້າວ່າເຮົາເອົາໄດໃສ່ ໄດຈະລວດໃສ່ນະ ແຮ່ງເຮົາບໍ່ໄດ້ໄປຫຍຸ້ງກ່ຽວເລີຍ ຕໍ່ສາຍມາກໍມີແຕ່ເປີດຢ່າງດຽວ ຕັດໄວ້ກໍໄດ້ເລີຍ. ຕົວນັ້ນຍັງວ່າມັນ ເອີ ເກະກະນຳທໍ່ເນາະ. ເອີ ອັນນີ້ຍັງວ່າມັນມີທໍ່ມີຫຍັງ ແຕ່ວ່າກໍເຮົາຈັ່ງວ່າເຈາະໃສ່ຮິມໄວ້ຊີ້ນະ ຊ່ຳເຮົາມີໃນຕໍ່ໄປເນາະ ຖືວ່າມີໄຟຟ້າໄວ້ຫຍັງ ເຮົາກໍຈັ່ງໃຊ້ໄວ້ແຫຼະເນາະ. ໄດ້ເຂົ້າພຸ້ນນະ ໄດ້ເຂົ້າເປັນເຫຼົ້າ ອະນາໄມເລີຍ ຈຶ່ງມັນສະອາດທາງ ນ້ຳໄຫຼຢູ່ທາງ. ແມ່ນ ຄືຕົວໜ້າແນວວ່າຊິເຈາະຢູ່ຫັ້ນ ໝ່ອງບ່າວລາວເພິ່ນຊີ້ບອກຜູ້ນັ້ນແຫຼະ. ມີແຕ່ມື້ວັນຈັນເດີນ້ອງເດີ ມື້ວັນຈັນແຫຼະ ເຈົ້າໄປຖາມເບິ່ງທາງບ່າວໝານ ເລື່ອງນ້ຳ ຮະ ໃຫ້ເພິ່ນແກ່ນ້ຳຄືເກົ່າຫັ້ນແຫຼະ ແກ່ນ້ຳມາໃຫ້ເພິ່ນ ໃຫ້ທາງກໍຢືມນຳນ້ອງແຕ. ມີແຕ່ມື້ອື່ນນະ ໃຊ່ ມື້ອື່ນຈັ່ງຍໍ ໄປຍໍຖັງມາເອົາໄວ້ ແຕ່ເຮົາຕ້ອງນ້ຳມື້ອື່ນນີ້ເນາະ. ວ່າໃນນີ້ 3000 ພຸ້ນເດ້ 3000 ພຸ້ນເດ້ ກະພຸຍນັ້ນນະ ແພງໄດ໋ດຽວນີ້ນະ. ບໍ່ ເວົ້າພື້ນອັນນ້ຳມາສາມຖັງ. ອໍ ເອີ ມື້ນັ້ນອັນນີ້ຖັງອັນນີ້ສາມຖັງ ສາມຖັງກໍ 3000 ລິດແຫຼະເນາະ. ຖັງອັນນັ້ນແຫຼະ ຖັງລະພັນເດ້ ຖັງລະພັນ ເອີ ຖັງລະພັນ 3000 ລິດຍັງວ່າ. ເອີ ບໍ່ແລ້ວກໍຄືແຕ່ເຈາະນ້ຳແຕ່ລະງວດນີ້ກໍຄື 3000 ລິດເນາະ. ເອີ 3000 ຫາກຝົນຕົກແລ້ວມັນກໍຊິບໍ່ເປືອງປານໃດແລ້ວເນາະ. ຈັກແຫຼະ ພັງໄປນີ້ແຫຼະ ມັນເລີ່ມແຕ່ຮູນະ ຮູ ໂອ້ ມັນກໍໄປຄືເກົ່າເນາະ. ເອີ 4-5 ແມັດໄປແລ້ວກໍງ່າຍດອກ ມັນຍາກແຕ່ດອກທຳອິດນີ້. ຫາກຄັນໜ້າແລ້ງນີ້ແຮ່ງເປືອງໄດ໋ ແຕ່ລະແນວ ໜ້າແລ້ງສຸດໆ ຝົນຍັງບໍ່ໄດ້ຕົກພາຍນີ້ເດ້ເນາະ. ເບິດມື້ແລ້ວໄຫຼ ທຽວເອົາແຕ່ນ້ຳຢ່າງດຽວເດ້ເນາະ. ເອີ ສາມສີ່ພັນພຸ້ນແຫຼະເນາະ ເພື່ອຊິແລ້ວ ເພາະວ່ານ້ຳມັນ ດິນມັນກືນໄປນຳເດ້. ແຕ່ຄຳວ່າເຮົາໄດ້ໃສ່ທໍ່ຢາງແລ້ວກໍບໍ່ເປັນຫຍັງ. ໄດ້ລົງໄປ ໃຜດອກ ບັດນີ້ ຕອນແລກກໍຄິດວ່າ ຕອນແລກກໍຍັງຄິດວ່າ ໂອ້ ເພື່ອຊິສວນດິນແລ້ວວ່າຊັ້ນນະ ປານນີ້ກໍຊິສະດວກກວ່າເກົ່າຢູ່ດອກ ບັດນີ້ເພິ່ນຍູ້ໃຫ້ເດ້. ຢູ່ບັດນີ້. ກໍງ່າຍຢູ່ ມີແຕ່ວ່າເຮົາ ເອົານີ້ບໍ່ເປັນ ກໍຊິວ່າມື້ວັນຈັນນະ ພໍດີທາງຊ່າງເຈາະນ້ຳນະ ເພິ່ນໄປເຈາະອີກສອງໝ່ອງຕອນນີ້ ມາຕີຫຼັງຮ້ານຕົວນີ້ກັບຕີຫຼັງຮ້ານນີ້ກ່ອນ ເຈາະທາງກ່ອນ ເພາະວ່າຊ່າງເພິ່ນກໍຄາໄປເຈາະນ້ຳທາງອື່ນຫັ້ນນະ ກໍເລີຍເພິ່ນໃຫ້ຄິວມື້ວັນຈັນ ບໍ່ໄດ້ລົມມາເພິ່ນເຮັດເລີຍ ວັນຈັນເພິ່ນເຈາະ ຕຽມນ້ຳຕຽມໃນໄວ້ແຫຼະ ໄປຄຸຍກັບປະມານ ນ້ອງໂອໄປບອກເພິ່ນກໍໄດ້ແຫຼະວ່າເນາະ ໄປບອກກໍໄດ້ ເພາະວ່າແສນບໍ່ໄດ້ມີຊ່ອງທາງຕິດຕໍ່ເພິ່ນ ເພາະລາວກໍຄືຊິແກ່ຢູ່ແລ້ວເນາະ ເພາະວ່າບໍ່ຍາກດອກວ່າເນາະ ປະມານນັ້ນແຫຼະ ແລ້ວແຕ່ລົດ ລວກບໍ່ລົດມັນນະ ແມ່ເຖົ້າມັນບໍ່ໄດ້ອອກນາບໍ່ ລົດໄຖນະ ແມ່ເຖົ້າມັນອອກໄຖນາແລ້ວກໍຈົບເຂົາ ຖາມລົດ ຊ່າງໄດ້ຈ້ະ ໄຖຊ່າງໄດ້ຈ້ະ ປະມານນັ້ນ ປະມານນັ້ນແລ້ວ ຢ້ານແມ່ເຖົ້າມັນອອກໄປນາພຸ້ນໂລດ ເຮົາກໍຖາມທາງລາວກ່ອນເນາະ ໄດ້ຢູ່ແລ້ວ ມັນບໍ່ ໄດ້ ຈະໄປຖາມມັນກ່ອນຕອນແລງ ບໍ່ໄດ້ວຽກ ແນ່ ຈັ່ງວ່າເຮົາກໍຈັ່ງວ່າເອົາເວລາເຜື່ອໄວ້ຊີ້ນະ ເພື່ອຈັດຕຽມເນາະ ຄັນວ່າເຮົາຊິໄປບອກເຈາະໆ ກໍຄືວ່າ ໂອ້ ຊິເຈາະມື້ນີ້ ເອົາມື້ນີ້ເລີຍນີ້ ຕຽມຍັງບໍ່ທັນເລີຍ ລົດກໍໄປທາງອື່ນເດ້ ມັນຕ້ອງໄດ້ແຈ້ງກັນໄວ້ກ່ອນຫັ້ນນະ ຈັກດູດລະທັນ ຈັກດູດໜອງນ້ຳນະ ໃສ່ຂະມຸຍລະທັນ ເພື່ອໄຖເນາະ ອອກ ມັນຕ້ອງໄດ້ແຈ້ງ ເປັນຊົ່ວໂມງ ຜູ້ຈະເປັນເຕັມຖັງກໍໄດ້ ຕ້ອງໄດ້ແຈ້ງກັນໄວ້ກ່ອນພີ່ນ້ອງເນາະ ເພື່ອເຮົາຕຽມນັ້ນຕຽມນີ້ໄວ້ຖ້າ ອັນນີ້ແກ່ໃສ່ລົດກໍໄດ້ນີ້ ແກ່ໃສ່ລົດເປັນພັນລິດນະ ແກ່ໄດ້ຢູ່ ແລ້ວມາຖອກໃສ່ກະພຸຍ ມັນນະ ກະພຸຍມັນໄດ້ໜ້ອຍ ເພາະແກ່ເປັນພັນລິດແລ້ວກໍຖືວ່າແກ່ມາແລ້ວກໍເປີດໃນກ໋ອກຫັ້ນແຫຼະ ແນ່ນອນ ໂອ້ ແລ້ວກໍມີຖັງຕົວນີ້ອີກເດ້ ຖັງໜຶ່ງນີ້ ເຮົາກໍເອົາໄປໃສ່ນ້ຳໄວ້ກ່ອນເນາະ ມັນຈັ່ງແບບມີໂຕຕຸນຢູ່ຕະຫຼອດຫັ້ນນະ ໃຫ້ເພິ່ນແກ່ມາ ເອົາສອງຖັງນີ້ ແລ້ວກໍກັບຖັງນ້ອງເຕຫັ້ນ ຖັງຄືນ້ອງເຕ ບໍ່ໄດ້ອັນວ່າແກ່ມາ 20 ປຸຍ 10 ປຸຍເຕັມນະ 10 ປຸຍເຕັມນະ 200 ເດ້ ປຸຍໜຶ່ງໄດ້ 200 ປຸຍໜຶ່ງ 200 ລິດ ມັນພັນລິດນະ ຫ້າປຸຍເຕັມແລ້ວ ເຮັດໄປ ເຮັດໄປມັນກໍໄດ້ສອງປຸຍເນາະ ສອງຕຸກອະ ສອງຖັງ 10 ປຸຍກໍຖືວ່າ 2,000 ສອງປຸຍນະ ໄດ້ຂັນໜຶ່ງ ຂັນຕົວເລັກນັ້ນນະ ສອງປຸຍ ນັ້ນ ອ້າວ ມັນກໍໄດ້ ມັນກໍມີແລ້ວ ຫ້າຂັນ ມັນຕົກຢູ່ພັນລິດນີ້ ຫ້າຖັງມັນກໍຕົກຢູ່ພັນລິດຢູ່ແລ້ວ ແຕ່ວ່າປຸຍນີ້ບໍ່ຮອດ 200 ປຸຍນີ້ຖືວ່າ ເອົາເຜື່ອເພື່ອນນຳເດ້ ນະ ອ້າວ ປົກກະຕິອະ ປຸຍອັນນີ້ນະ 200 ລິດ 200 ລິດບໍ່? ແມ່ນ ປຸຍລະ 200 ລິດ ອໍ 200 ລິດ ສອງປຸຍ ມັນເພື່ອນມັນຫຍັງເດ້ເນາະ ເພື່ອນນຳອີກ ມີແຕ່ທາງຊ່າງມັນກະຊ່ວງບ່າຍໆ ບໍ່ ຈັກໂມງແລ້ວດຽວນີ້ບໍ່ ມັນຮ້ອນເນາະ ພໍເຮັດແຕ່ຕອນແລງເນາະຊ່າງເນາະ ຕອນແລງກໍໄຄແດ່ ໄປ ມີເວລາແຄ່ລຳຊົ່ວໂມງ 2 ຊົ່ວໂມງ ບາດນີ້ຕອນແລງກັນເນາະ ມືດເລີຍ 2-3 ຊົ່ວໂມງບາດນີ້ ຕອນເຊົ້າກໍມາແຕ່ເຊົ້າກໍໄດ້ຫຼາຍແດ່ ມາແຕ່ 8 ໂມງ 9 ໂມງ 8 ໂມງ ເຮົາເຮັດໄດ້ແຕ່ຮອດ 11 ໂມງເຄິ່ງກັນ ບໍ່ໄດ້ ມັນຮ້ອນເນາະ ແລ່ນເຂົ້າແລ່ນອອກຫັ້ນແຫຼະພີ່ນ້ອງເອີຍ ໃຄຢູ່ດອກມີຮົ່ມໄປເລີຍບາດນີ້ ຄັນວ່າສົມມຸດວ່າເຮົາເຮັດຢູ່ແຖວໃສ່ເຊັນຮົ່ມເຊັນຜ້ານີ້ກະ ມັນກໍມີຮົ່ມເລີຍເດ້ ເຮົາໄດ້ຮົ່ມເລີຍເດ້ ໃຄແດ່ພີ່ນ້ອງ ມັນກໍຊິງ່າຍໄປເລື້ອຍໆຫັ້ນແຫຼະເນາະ ອັນແລ້ວໃນມຸງຖືວ່າງ່າຍແລ້ວນະ ໂອ້ຍ ນີ້ແຫຼະ ໄດ້ມຸງແລ້ວກໍດີໃຈນຳເພິ່ນແລ້ວບາດນີ້ພີ່ນ້ອງເອີຍ ໄດ້ມຸງໄດ້ຫຍັງແລ້ວກໍໂອເຄແລ້ວບາດນີ້ ກະສະດວກສະບາຍກວ່າເກົ່າ ເວລາຝົນຕົກຝົນລິນກໍພໍໄດ້ນັ່ງຊົນນັ່ງເຊົາ ມີໝ່ອງພັກໝ່ອງເຊົາຫຼາຍໝ່ອງແລ້ວແຫຼະບາດນີ້ ເຮືອນນ້ອງໂອກໍນັ່ງໄດ້ພີ່ນ້ອງເອີຍ ບາດນີ້ເນາະ ແຕ່ກ່ອນນີ້ກໍມັນແດດເຮັດຈັ່ງໃດ ບໍ່ໄດ້ເຕັມຕາລາງເຮືອນ ສາວເທືອງ ນ້ອງແຕ ແມ່ຕູ້ແກ້ວເນາະ ເຮືອນແມ່ຕູ້ແກ້ວກໍຕອນນີ້ເພິ່ນກໍບໍ່ຢູ່ເຮືອນຫັ້ນນະ ສ່ວນຫຼາຍແມ່ຕູ້ແກ້ວລາວກໍເຮັດເຮືອນເຮັດຊານແລ້ວ ລາວກໍບໍ່ຄ່ອຍຢູ່ ເຮົາກໍບໍ່ກ້າໄປຢູ່ເດ້ ເຮົາກໍເນາະ ເຈົ້າຂອງກໍເພິ່ນບໍ່ຢູ່ ລາວກໍໄປ ຫາກິນ ບໍ່ຢູ່ ນັ້ນແຫຼະພີ່ນ້ອງເອີຍ ກໍມີແຕ່ວ່າ ເອົາ ມີໝ່ອງນັ່ງໄງເດ້ບາດນີ້ ເຮືອນນ້ອງໂອນ້ອງຫຍັງກໍມີຮົ່ມມີເງົາເລີຍເດ້ບາດນີ້ ໃຄຢູ່ດອກບາດນີ້ ແຕ່ອັນນັ້ນກໍແກ້ໄຂ ນອນກໍໄດ້ ມານອນກໍໄດ້ຕິ ນອນໄດ້ເນາະ ມີຕຽງຫຼາຍໆ ນັ່ງເຢັນເດ້ເນາະ ສາມຕຽງນະ ພໍດີເລີຍນະ ກໍພໍເຮັດຂາຍເລີຍ ຕຽງນີ້ ໂອ້ຍ ກໍຊັບຊິເອົາເງິນດີເລີຍເນາະ 350,000 ອັນນັ້ນນະ ນີ້ນະ ໂອ້ຍ ຕາຍ ຊ່ວງນັ້ນບໍ່ແສນຊື້ເລີຍ ຕະກີ້ນີ້ກໍບໍ່ໄດ້ແພງເດ້ ມີແຕ່ 250,000 ດຽວນີ້ມັນແພງແລ້ວ ດຽວນີ້ນະ ແພງແລ້ວ ມັນໄມ້ນີ້ກໍ ແມ່ນໂຕອັນວ່າໄມ້ຊິງໄພນະ 450,000 ຄື 480,000 ບໍ່ເນາະ. ເປັນໄມ້ຊິງໄພໄດ້ເນາະ. ມັນງາມໄດ໋. ບາດໂຕນັ້ນມັນແພງ ແພງກວ່າໂຕນີ້ບາດນີ້. ມີລາຍມີລິງ. ມັນໃຊ້ເວລາກວ່າກັນເດ້ ໄປຊື້ໄມ້ແພງເດ້. ບໍ່ແໜ້ນກໍແໜ້ນ. ແຕ່ວ່າ ໜຶ່ງ 20,000 ພຸ້ນວ່າ. ຫາກໂຕນັ້ນ 400,000 ປາຍ ວ່າຊັ້ນ. ແຕ່ກ່ອນໄປຊື້ເລື້ອຍຢູ່ ແຕ່ກ່ອນນະ ແຕ່ກ່ອນໄປຊື້ຕະຫຼອດ. ແຕ່ວ່າດຽວນີ້ແຫຼະບໍ່ຄ່ອຍໄດ້ຊື້ປານໃດ ມັນກະບໍ່ຄ່ອຍມີປານໃດຫັ້ນນະ. ເປັນຊ່ວງວ່າຊັ້ນຊະ. ອໍ ເອົາໄປ ຜ່ານມາເນາະ ວ່າຈະໄປຕໍ່ເດ້ ຜ່ານມາວ່າຈະໄປພຸ້ນຕໍ່ບັດນີ້. ທາງນັ້ນມາວ່າຈະໄປພຸ້ນຕໍ່ແລ້ວບັດນີ້ເດີ. ທາງນັ້ນມາວ່າຈະໄປພຸ້ນຕໍ່ວ່າ ໄປພຸ້ນຕໍ່ກ່ອນເດີ. ເຈົ້າ ເຈົ້າ ເຈົ້າ. ໄປພຸ້ນຕໍ່ບໍ່? ໄປລອງເບິ່ງກ່ອນ. ເພິ່ນກິນອີ່ແລ້ວເຈົ້າກໍໄປເນາະ. ໂອ້ຍ ມຸງແລ້ວແຫຼະເນາະ ທາງເບື້ອງຫຼັງ ອີກແຜ່ນໜຶ່ງ ໃສ່ອີກແຜ່ນໜຶ່ງກໍພໍດີແລ້ວ. ງາມພີ່ນ້ອງເອີຍ ຝົນຕົກແຮງນະເມື່ອຄືນນີ້ ນ້ຳຖ້ວມເລີຍແຖວນີ້ເນາະ ມັນຕ່ຳ. ນີ້ລູກຈີນ ໂອ້ 2 ບາດ. ໃຫ້ນ້ອງແຕ່ກ່ອນພີ່ນ້ອງເອີຍ. ທາງນີ້ກິນເຂົ້າແລ້ວລະບໍ່ທາງນີ້? ໂທ້ເນາະ ມາບໍ່ທັນຊ້ຳ. ໄດ້ລ້າງຖ້ວຍແທ້ບາດນີ້. ສະບາຍດີ. ບາດນີ້ ເອົາ ສະບາຍດີ. ໂດຍ ສະບາຍດີ. ບໍ່ລ້າງກໍໄດ້ ດຽວນ້ອງລ້າງເອງ. ລ້າງເອງບໍ່? ລ້າງເອງ. ບໍ່ໄດ້ລ້າງ ມີແຕ່ເຮົານີ້ລ້າງ. ອ້າວ ກໍຍັງເວົ້າ ຍັງບໍ່ຈົບ ເວົ້າຢູ່ນ້ອງລ້າງເອງ. ນ້ອງລ້າງເອງຕິ ນ້ອງລ້າງເອງ. ຖືກຕ້ອງແລ້ວ. ລາວກໍເວົ້າຖືກອີ່ຫຼີເນາະ. ລາວເວົ້າຖືກເນາະ. ລາວເວົ້າຖືກ ລາວເວົ້າຖືກ. ເມືອໄດ້ລົງບາດນີ້ ໄປຄັບ. ເອົາ ເມືອໄດ້ບໍ່ບາດນີ້? ໂດຍ ເມືອແລ້ວ. ແລ້ວບໍ່ ໄດ້ບໍ່? ຈົບສິ້ນແລ້ວ. ສຳເລັດ 2 ມື້ ຮຽບຮ້ອຍ ປິດເລີຍເນາະ. ແມ່ນ ວ່າຊິ ຈົບງານເລີຍ. ວ່າຊິມີງານຕໍ່ໄປກໍມັນຍາກ ປິດຈັບ ເລື່ອງດິນຊາຍ. ນ້ອຍນຳນາບໍ່? ຍາກນຳດິນຊາຍ. ກໍ່ຕົວນີ້. ເອົາ ຄືວ່າຍາກນຳດິນຊາຍ? ເພາະວ່າເຮົາຊິສ້າງມາເປັນລົດ ມັນພັດໃຊ້ບໍ່ໄດ້ຫຼາຍນະ. ແຄ່ຊິກໍ່ແຄ່ສາມກ້ອນຊື່ໆນຳບໍ່ແຊນ. ແຕ່ຊິໃຊ້ມັນເບິດ. ມັນສ້າງເປັນລົດ ພັດລົດລະລ້ານຫັ້ນນະ ເອົາມາມັນຢູ່ທີ່ ເຄິ່ງໜຶ່ງເລີຍຈ້ະ. ເຄິ່ງໜຶ່ງນີ້ເພິ່ນຊິຊື້ຢູ່ບໍ່ ເພິ່ນຊິໃຫ້ຢູ່ບໍ່? ວ່າ ບໍ່ມາແລ້ວ ເພິ່ນບໍ່ມາໄດ້ເຄິ່ງໜຶ່ງນະ. ເຮົາກໍຕ້ອງຖາມເພິ່ນເດ້ ຖາມເພິ່ນໄດ້ບໍ່? ຖາມທາງຮ້ານໄດ້ບໍ່? ຂ້ອຍຄິດວ່າເພິ່ນບໍ່ມາ. ຄິດວ່າເດ້ ແຕ່ວ່າຖາມເບິ່ງກ່ອນ ຄືວ່ານັ້ນກໍເພິ່ນມາສົ່ງໃຫ້ກໍ ເຮົາບໍ່ໄດ້ໃສ່ແຮ່ເນາະ. ແມ່ນ ຄືເຮົາສັ່ງມາຢ່າງລະເຄິ່ງ ມັນມີແຮ່ຊາຍເດ້. ລວມມັນກໍລ້ານປາຍຄືເກົ່າຫັ້ນນະ. ເຮົາຊື້ເປັນກະສອບເອົາ. ຊື້ເປັນກະສອບ ພັດບໍ່ມີລົດແກ່. ໂດຍ ກໍເລີຍວ່າບໍ່ໄດ້ກໍ່ເນາະ. ແມ່ນໆ. ເປັນກະສອບກໍລຳບາກໃຈຄືເກົ່າ. ເອົາ ດຽວຈັ່ງເບິ່ງເນາະວ່າຊິເຮັດແນວໃດ. ມີພັດວ່າອາໄສລົດໝູ່ຄູ່ ມັນກໍຊິຍາກເລື່ອງນ້ຳມັນນະ. ກໍແມ່ນຢູ່ວ່າເຮົາບໍ່ໄດ້ເວົ້າກັນ ເຈົ້າຂອງລົດເພິ່ນວ່ານ້ຳມັນຂ້ອຍ ແຕ່ວ່າເຮົາກໍ ສຳລັບເຮົາເນາະ ເຮົາກໍຮູ້ຈັກເອງຢູ່ຫັ້ນນະ. ຄືເງິນຕອນນີ້ນະເຫຼືອຢູ່ 1,000 ບາດ ກໍເຫັນແມ່ເພິ່ນທັກມາຢູ່ວ່າ ຢາກໃຫ້ຂ້ອຍນະຂໍແຮງທາງເຈົ້າ ວ່າເພິ່ນວ່າຢາກໃສ່ຜ້າຄາແຕະ. ອໍ ຜ້າກະຕາດບໍ່? ແມ່ນ. ກໍໄດ້ຄືກັນ ເຂົາເຈົ້າຊິຊື້ມື້ໃດ ເຂົາວ່ານັ້ນກໍຊິແກ່ມາໃຫ້ຈັກແຜ່ນ. ກໍປະມານສອງແຜ່ນນັ້ນເນາະລຸງເນາະ. ສອງແຜ່ນບໍ່? ເຂົາວ່ານັ້ນກໍເຂົ້າມາແລ້ວກໍຊິແກ່ມາໃຫ້ສອງແຜ່ນບໍ່? ແມ່ນໆ. ຜ້າກະແຕະ ໄມ້ເຊັນເດ້. ມັນມີໄມ້ເຊັນອີກເນາະ. ອັນນີ້ໄມ້ເຊັນນະ ເຊັນລະ 95 ບາດນີ້. ໄມ້ເຊັນກໍຕ້ອງໄດ້ຕັດເຄິ່ງ. ໃສ່ຕັ້ງສາມເສັ້ນຫັ້ນເນາະ. ເພິ່ນບໍ່ມາສົ່ງໄດ້ບາດນີ້ ສາມເສັ້ນນີ້ ນີ້ແຫຼະ ບັນຫາຕົວນີ້ແຫຼະ. ຄັນວ່ານັ້ນກໍຈັ່ງແຊັດບອກເນາະ ມື້ໃດເຂົ້າມາກໍພ້ອມກັນ. ດຽວບໍ່ແອນຄຸຍກັບແມ່ ລົງໂຕນະ. ຄຸຍຮຽບຮ້ອຍແລ້ວກໍແຊັດບອກເດີ. ແຕ່ວ່າແມ່ເພິ່ນນະຢາກໃຫ້ໄປທັກມາຫາເຈົ້າ ແຕ່ຂ້ອຍກໍ ແມ່ນໆ ຊິໄລ່ໄປທີແລກ ບໍ່ຫຼາຍເດ້ ໄມ້ປະສາມເສັ້ນ. ໄລ່ອັນເຈົ້າຂອງຜູ້ທີ່ສົ່ງໄມ້ເພິ່ນບໍ່ມາໄດ້ເນາະ ຄືສະຕາດລົດວັນໜຶ່ງມັນເບິດຫຼາຍເຕີບໄດ໋. ບໍ່ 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 ເອົາລະ. ກໍເລີຍວ່າ ໂອ້ ຍາກ ບໍ່ໄດ້ເນາະ ຍາກ ມັນຕໍ່ເຕີມເດ້ເນາະ ມັນນ້ອຍຫັ້ນນະ. ຄືເຮົາສັ່ງມາເປັນລົດ ມັນກໍບໍ່ມີບັນຫາ. ເຮົາສັ່ງມາເປັນລົດຫັ້ນນະ ເພາະວ່າຊາຍນີ້ເຮົາເອົາໄປປູກະໂລເບິດເນາະ. ແມ່ນ ປູກະໂລກໍເກືອບບໍ່ພໍ. ຂໍໃສ່ຕິ ຂໍໃສ່ນີ້ກໍເນາະ ຂໍໃສ່ດີແຕ່ບໍ່ແຊນ. ຄັນມີຢູ່ດອກຂ້າງໆ ກໍຄືເວົ້າຫັ້ນແຫຼະ ເຮົາກໍບໍ່ຢາກເວົ້າໄປຫຼາຍນະ. ພີ່ນ້ອງໄດ້ຄຸຍກັນກັບເພິ່ນໃຫ້ກໍໄດ້ກ່ອນກໍໄດ້ເນາະ. ມີແຕ່ຊິຄຸຍ. ແຕ່ວ່າໄຟນີ້ຄືເປີດໄວ້ເລີຍນີ້ ໄຟນີ້ ມັນຊິບໍ່ເບິດບໍ່? ຮຸ່ງແລ້ວ ມັນຮຸ່ງບໍ່ນີ້ນະ? ມັນຮຸ່ງໄດ໋ນີ້ນະ. ບໍ່ ເຮົາຕ້ອງກົດໃໝ່. ຍັງຮຸ່ງບໍ່? ເຄີຍໄຟເຈົ້າຮຸ່ງນະ. ມັນບໍ່ເຕັມເລີຍເທື່ອເດ້ເນາະ. ສຽບບໍ່ຄຸງບໍ່ຈັກ ບໍ່ໄດ້ຈັກຮຸ່ງແຮງໄປເບິ່ງບໍ່? ມັນກໍສ້າງຢູ່ເດ້ແຫຼະ. ມັນຮຸ່ງກໍຕົວດອກສຽບເຂົາ ຮຸ່ງຄືເກົ່າບໍ່? ຕ້ອງເອົາຣີໂມດພຸ້ນມາ ຣີໂມດມັນເດ້. ຖອດອອກແລ້ວກໍສຽບເຂົ້າໃໝ່ນະ. ແມ່ນບໍ່? ມັນເປັນອັນຕົວນີ້ບໍ່? ບໍ່ ບໍ່ ເຈົ້າ ມັນເປັນອັນຣີໂມດພຸ້ນແລ້ວ. ແມ່ນ. ມັນບໍ່ແໜ້ນ ບໍ່ແໜ້ນ ແລ້ວມັນເປີດໂລດ. ດັບເລີຍ. ສະຫຼາດແຮງເນາະ ດອກໄຟນີ້ສະຫຼາດແຮງ. ເນາະ ບໍ່ແຊນບໍ່ຈັກໄດ້ເນາະ ກໍນຶກວ່າມັນຮຸ່ງເລີຍ. ບໍ່ຮຸ່ງເດ້. ຮະ? ບໍ່ຮຸ່ງເດ້. ບໍ່ຮຸ່ງບັດນີ້ເນາະ. ຕະກີ້ມັນຮຸ່ງຕົວ ສາຍມັນບໍ່ແໜ້ນເນາະ. ແມ່ນ. ແມ່ນການງານກໍໃຫ້ນ້ອງບອຍກໍ່ກໍໄດ້ ມັນບໍ່ສັກໄດ້ເນາະ ບໍ່ໄດ້ຍາກອັນນີ້ນະ. ສົມມຸດວ່າຜູ້ໃຫຍ່ເພິ່ນຈັ່ງໃດເພິ່ນກໍຢືນຢັນວ່າຊິເຮັດ ບໍ່ໄດ້ຍາກ ບໍ່ໄດ້ຍາກ ໃຫ້ນ້ອງບອຍກໍ່ ຊື້ມາໂລດ ກຽງເກີງຫຍັງກະເຮັດເອງເນາະ ເປັນຢູ່. ເຮັດເປັນຢູ່ບໍ່? ເປັນບໍ່ນ້ອງບອຍ? ເປັນຢູ່ນະ. ຊິເຂົ້າແລ້ວບໍ່ຊ່າງແກ້ວບາດນີ້? ເຂົ້າໄດ້ ພຸ້ນແລ້ວບາດນີ້ ໄປເຈີກັນຢູ່ໂຮງຮຽນ. ໂອ້ ໄປໂຮງຮຽນບາດນີ້. ໄປນຳບໍ່ວຽງ. ອໍ ມື້ໃດໄປ? ມື້ນີ້ ມື້ແລງຈະສົ່ງລາຍການໄມ້ກັບໄມ້ສະຫຼາ ໄມ້ເສັ້ນ. ໄປດູທາງນັ້ນຕໍ່. ສົ່ງລາຍການໄວ້ໃຫ້ບໍ່ວຽງເພິ່ນຈັດການໄປຊື້ກ່ອນພຸ້ນນະ. ໄປຕາມໄປຊື້ກອງໄວ້ກ່ອນ. ຊື້ໄປໄວ້ກ່ອນເນາະ. ໂດຍ ໂດຍ ເຄື່ອງຄົບແລ້ວເຮົາຈັ່ງໄປເນາະ. ແມ່ນ ໄລ່ຄຳນວນໄວ້ກ່ອນນະເນາະ. ທີ່ແນ່ໆ ໄມ້ສະຫຼາກໍຕົກຢູ່ 20 ຕັບ. ອໍ ໂອ້ ເອົາເປັນຜາຊິບໍ່? ເປັນຜາ. ອໍ 20 ຕັບ ທັງເປັນຜາ ທັງເປັນພັດລົມແລ້ວຮຽບຮ້ອຍໝົດ. ຄົບໄປເລີຍເນາະ. ທວນແລ້ວມາເລີຍ ຕົກຢູ່ 20 ຕັບ. ໂອ້ ມັນຫຼາຍແທ້. ໂດຍ ໂດຍ. ເພິ່ນວ່າເອົາໄມ້ສະຫຼານີ້ກໍ ແພງໆ ໄມ້ ໄມ້ສະຫຼານີ້ກໍ ມັນແມ່ນ 14 15 ພັນ. ແພງ ຂາຍເງິນບາດ. ຫຼາຍໆ. ແມ່ນ ເປັນໝື່ນປາຍພຸ້ນແຫຼະ. ໂອ້ ກໍປະຢັດ ປະຢັດກວ່າປູນໜ້ອຍໜຶ່ງ. ແມ່ນ ມັນຫຼາຍແລ້ວ ປະຢັດກວ່າປູນໜ້ອຍໜຶ່ງ. ໂດຍ. ແຕ່ຄວາມໄວນີ້ມັນຈະໄວກວ່າປູນ ໄວກວ່າເນາະ. ເຮົາບໍ່ໄດ້ກໍ່ ມັນບໍ່ມີຫຼາຍຕອນເດ້ເນາະ. ມີແຕ່ເຮົາມາໃສ່ກັນແລ້ວ ຊື້ແລ້ວໄດ້ເລີຍ. ຄືແນວນີ້ແຫຼະ ຄືແນວນີ້ ເຮັດເງິນກໍ່ບລັອກ ໄວເນາະ. ໂອ້ ບໍ່ຫຼາຍ ກໍ່ບລັອກນີ້ບໍ່ແລ້ວ ທັງປູນ ທັງຊາຍ ທັງບລັອກບາດນີ້ເນາະ. ແມ່ນ ມັນຫຼາຍຢ່າງເດ້. ກໍເປືອງ ໜ້າຈະເປືອງກວ່າເດ້. ບາງທີມັນກໍເຮົາຜາມັນແລ້ວເດ້. ແມ່ນ ເຮົາຊື້ແລ້ວກໍແລ້ວເລີຍຊີ້ນະ. ໄປຊະ ດຽວບໍ່ແຊນອອກໄປຫາກິນເຂົ້າກິນນ້ຳຊະກ່ອນ ພີ່ນ້ອງເອີຍເນາະ. ມັນທ່ຽງແລ້ວ ກັບບ້ານບໍ່? ບໍ່ຈິດເພິ່ນກຳລັງເຂົ້າມາ ພີ່ນ້ອງເອີຍ. ຈັ່ງໃດກໍດຽວອອກໄປກິນເຂົ້າກິນນ້ຳ ຈັ່ງຊິເຂົ້າມາໃໝ່ ຊ່ວງແລງໆ ພຸ້ນແຫຼະ. ບັດນີ້ມັນຮ້ອນຫຼາຍ ພີ່ນ້ອງເອີຍ. ໂທ້ ໝານ້ອຍ ພີ່ນ້ອງເອີຍເນາະ. ໂອ້ຍ ເອົາຫຍັງເກືອເພິ່ນ? ກິນເຂົ້າແບບກິນນົມ ຕົ້ມປາກໍກິນ. ແມ່ນວ່າຕຸກບີບນົມໃສ່ເຕົ້ານົມ. ກິນນົມນ້ອງຕຸກບໍ່? ໂອ້ໂຫ ຄັກແນ່ອີ່ຫຼີ. ບໍ່ທຳມະດາ. ໃຊ່ ຄືບໍ່ໃຫ້ອັນນັ້ນ ຂີ້ອູ່ໃໝ່ອະ? ອູ່ໃໝ່ນະ ນອນບໍ່ເຫິງ. ມັນຮ້ອນບໍ່? ມັນດັງ. ເອົານ້ຳມັນຢອດໃສ່. ບໍ່ນອນບໍ່ຫຼັບເນາະ. ເອົານ້ຳມັນຢອດໃສ່ເອົາ. ໂອ້ ເອົາໄວ້ແຕ່ມິວຫົວມັນກິນ. ມັນແມ່ນແລ້ວ ມັນບໍ່ ເຢັນ. ມັນມີຕູ້ເຢັນພິເສດ. ໂອ້ ມີຕູ້ເຢັນພິເສດອີກເນາະ. ໄດ້ ໄປໃສ່ ດຽວຈະເຂົ້າມາໃໝ່. ແລ້ວບໍ່ໄດ້ເນາະ ເບິ່ງ ເຂົ້າເບິ່ງກະໂລກ່ອນ. ບໍ່ໄດ້ ດ້ ຊ່ອງສອງນັ້ນ. ຮະ? ລັອກ ບໍ່ໄດ້ບໍ່? ມັນຈະເປີດ ໃຫ້ ຮະ? ລັອກກໍມີ ລັອກຕູ້ ລັອກຢູ່ໃນຫັ້ນ. ລັອກແຫຼະ ໃຊ່ລະເບິ່ງອະ. ໂອ້ ຕົວນີ້ວ່າເພິ່ນມາເກັບງານມື້ນີ້ນະ. ເດ້. ໂອ້ ຕາມຂອບນີ້. ໂອ້ ກ້ຽງສະອາດຄັກເນາະ ບາດນີ້ເນາະ. ເຢັນຈ້ອຍໆ ບາດນີ້ພີ່ນ້ອງເອີຍ. ເພິ່ນປູ ມີແຕ່ຖູແລ້ວບາດນີ້ ຖູອະນາໄມ ບໍ່ໃຫ້ມັນເປື້ອນເດີ. ຄັກແລ້ວ ຄັກແລ້ວບາດນີ້. ໃຜຊິມານອນຢູ່ນີ້ບາດນີ້? ເຈົ້າບໍ່? ມີຄົນຮູ້ຈັກບາດນີ້. ເຈົ້າ ຄັກໆ ພີ່ນ້ອງເອີຍ. ໄປຊະ ທາງບໍ່ແສນກໍຈະຂໍຕົວໄປກ່ອນພີ່ນ້ອງເອີຍເນາະ. ຢູ່ດີມີແຮງເບິດທຸກຜູ້ທຸກຄົນ. ຄັກແລ້ວພີ່ນ້ອງເອີຍ. ລາໄປກ່ອນ ພໍ້ກັນໃໝ່ເດີພີ່ນ້ອງເດີ. ສະບາຍດີ.